ແຕກແລ້ວໂຕນີ້ນະ. ອັນນີ້ນະຍັງດີໂຕນີ້ ຄູ່ໜຶ່ງ 50,000 ກີບເດ້ໂຕນີ້. ເຮົາໄດ້ມ້າງອອກກໍມັນບໍ່ອອກໂຕນີ້ ເຮົາກໍ ອອກນາທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ໄດ້ອອກນາແຕ່ເຊົ້າເລີຍມື້ນີ້ນະ ວ່າຊິອອກໄປໄຖນາ ຫຼືວ່າຫວ່ານກ້າ ແຕ່ວ່າມາຮອດນາຝົນກໍບໍ່ໄດ້ຕົກນະ. ອັນນີ້ຄືຮົ້ວສວນພໍ່ບ່າວເຄເຮັດເດ້ ລາວເຮັດຮົ້ວຈະອ້ອມອັນນີ້ແຫຼະ ໝາກພິກໂຕນີ້ແຫຼະນະ ພຸ້ນ. ແລ້ວກະມື້ນີ້ບ່າວເຄກໍຈະຂີ່ມໍເຕີໄຊອອກນານະ ແລ້ວກະຈະສ້ອມໂຕນີ້ແຫຼະ ສ້ອມບີສົບໄທນີ້ ເບິ່ງນີ້ ແຕກໝົດເລີຍນີ້ ຕ້ອງໄດ້ຊື້ໃໝ່ເລີຍນີ້ ຄູ່ໜຶ່ງ 50,000 ກີບເດ້ໂຕນີ້. ກະແຈນີ້ຕ້ອງໄດ້ມ້າງ ອັນນີ້ນະ ເຮົາໄດ້ມ້າງອອກກໍມັນບໍ່ອອກໂຕນີ້ ເຮົາກໍເລີຍປະໄວ້ ແລ້ວກໍເຮົາຕ້ອງສ້ອມເບິ່ງກ່ອນ. ປະມານມື້ອື່ນແຫຼະ ເຮົາຊິລອງຫວ່ານກ້າ ແລ້ວກໍໄຖຕາກ້າກ່ອນນະ. ອັນນີ້ມ້າງອອກ ເມືອເຮືອນຈັກໜ້ອຍຈະຊື້ບີຫຍັງມາໃສ່ຢູ່ນີ້ ມັນຕ້ອງມີບີ ບີໂຕນີ້ແຫຼະແຕກ ເຮົາໄດ້ມ້າງອອກ ໃສ່ບໍ່ໄດ້. ອັນນີ້ກໍຍັງດີຢູ່ໂຕນີ້ນະ. ອັນນີ້ນັ້ນແຕກແລ້ວໂຕນີ້ນະ ອັນນີ້ນະຍັງດີໂຕນີ້. ທຸກຄົນເອີຍ ຖືວ່າເຮົາເຮັດອັນນີ້ກໍຖືວ່າໂອເຄນະ. ຕອນນີ້ເຮົາຊິຫາຕັດໄມ້ກ່ອນ ຫາຕັດໄມ້ນີ້ແຫຼະ ໄມ້ບົງແຖວໆນີ້ໂລດ. ເຮົາຊິເຮັດຮົ້ວອີ່ຫຍັງນະ ເຮັດຮົ້ວຕາກ້າຫັ້ນແຫຼະ. ຕອນນີ້ຊິລອງໄປເບິ່ງບ່ອນຢາກເຮັດຕາກ້າແຫຼະ. ກະກຽມພ້າອີ່ຫຍັງຄົບຊຸດເດ້. ນີ້ໆໆ ໄມ້ຮົ້ວເບິດແຖວນີ້. ອັນນີ້ແຫຼະເຮົາດຸດປີນີ້ ເຮົາດຸດອັນນີ້ກະຖືວ່າ ໜຶ່ງ ສອງ ສາມ ສີ່ ຫ້າຕາກະ 7 ລ້ານກີບ ເຂົາເຈົ້າເອົານະ. ຫຼັງຝົນຕົກເດ້ມື້ກີ້ ແປັບໜຶ່ງຝົນຕົກກໍໜ້າຈະເປັນນ້ຳແບບນີ້ເລີຍນະ. ນີ້ ເຫັນບໍ່? ຕົກແປັບໜຶ່ງ ແປັບໜຶ່ງຈະເປັນນ້ຳໂລດນີ້ ເພາະວ່າເຂົາເຈົ້າໜ້າຈະຂຸດເລິກໆເດ້. ນີ້ ເຂົາເຈົ້າຂຸດໜ້າຈະເລິກແບບນີ້ເລີຍ ຂຸດເລິກມັນຈະເປັນນ້ຳອ່າງ. ກາງຄືນບາງທີຈະມີກົບເດ້ ເຮົາຊິລອງໄປການເບິ່ງກາງຄືນກ່ອນຈັກໜ່ອຍ. ໂອ້ ເປັນນ້ຳໝົດເລີຍ ເປັນຫ້າຕານະ ນາເກົ່າ ແຕ່ວ່າອັນນັ້ນນ້ຳບໍ່ຢູ່ ກໍເລີຍເຮັດເປັນຕາໃໝ່ເລີຍ ເອົາມາເຮັດເປັນຕາໃໝ່ເລີຍ ເຮັດເປັນຕາໃໝ່ເບິດແຖວນີ້. ທາງພຸ້ນໜ້າຈະອອກຢູ່ພຸ້ນແຫຼະ. ນີ້ ໂອ້ ເປັນນ້ຳເດ້ທຸກຄົນເດ້. ນີ້ ອາດຈະມີຂຽດມີຫຍັງໃນແຖວນີ້ນະ. ອັນນີ້ໜ້າຈະແມ່ນໄມ້ຮົ້ວເບິດແຖວນີ້ ເຮັດຮົ້ວອ້ອມຕາກ້າ ຢ້ານຄວາຍຢ້ານງົວຢຽບນະ. ໜ້າຈະແມ່ນເບິດແຫຼະໂຕນີ້ ນີ້ ແມ່ນເບິດເລີຍ. ເຮົາຈະໄດ້ກອງໄວ້ຢູ່ນີ້ນະ. ມັນເຫ່ຍໄປເບິດແລ້ວເດ້ທຸກຄົນເດ້. ເຂົາເຈົ້າມາເຮັດໄມ້ໝອກໄມ້ແມ່ນ ເອົາແມ່ນເອົາໝາກອັນນີ້ ແລ້ວກະໝາກຂາມ ມັນກໍເລີຍເບິດໄປເລີຍ. ເຂົາເຈົ້າຟັນ ເຂົາເຈົ້າຕັດອີ່ຫຍັງ ນີ້ຍັງເຫຼືອຕົວນີ້ແຫຼະ. ອັນນີ້ຄືຫຼັກມັນ ຫຼັກກໍໜ້າຈະແມ່ນຫຼັກຫົວນີ້ແຫຼະ. ເຮົາຕ້ອງໄດ້ຕັດຕື່ມຫຼັກນີ້ນະ. ອັນນີ້ມັນນະ ມັນບໍ່ພໍຕົວນີ້ ຕ້ອງໄດ້ຕັດຕື່ມ. ແລ້ວກໍຕົວນີ້ກໍແມ່ນອັນນັ້ນແຫຼະ ຫົວທີ່ຈະອ້ອມແຫຼະ. ຕອນນີ້ເຮົາຊິກຳລັງຕັດຫົວແຫຼະ ຫາຕັດໄມ້ແຖວນັ້ນແຫຼະ. ໂອ້ ຕັກກະແຕນ ເບິ່ງນະ ຕັກກະແຕນນະ. ໂອ້ ຝົນຕົກນີ້ ຕັກກະແຕນອີ່ຫຍັງກໍມັນຈະອອກ ເພາະວ່າອາກາດເຢັນນະ. ໂອ້ ທຸກຄົນເອີຍ ນີ້ ໂອ້ ຕັກກະແຕນ ເຂົາເຈົ້າຂຸດເລິກ ຝົນຕົກແບບ ຝົນຕົກສ່ຳນີ້ກໍມັນສາມາດເປັນນ້ຳເດ້. ນີ້ ຕອນນີ້ເວລາໜ້າຈະ 1 ໂມງ ຫຼືວ່າ 13 ໂມງ. ຕອນນີ້ບ່າວເຄຊິ ອັນນີ້ແຫຼະ ຕັດກໍໄມ້ບົງຕົວນີ້ແຫຼະ ເອົາເຮັດຮົ້ວເຮັດຫຍັງນີ້ແຫຼະທຸກຄົນ. ໜໍ່ໄມ້ເດ້ ອັນນັ້ນໄຟໄໝ້ມັນກໍຈະເລີຍເຮັດແບບນີ້ເລີຍນະ ມັນເປັນແບບນີ້ ມັນຕາຍເລີຍນະ. ສອງກໍຕົວນີ້ເລີຍ ເຮົາກໍຕ້ອງໄດ້ຕັດເອົາຕົວນີ້ກ່ອນນະ ເອົາມາເຮັດຮົ້ວທຸກຄົນເອີຍ. ທຸກຄົນເອີຍ ຮ້ອນຫຼາຍ ເມື່ອຍນະ. ຍັງອີກແປັບໜຶ່ງນະ ໂອ້ ຍັງປະມານ 30 ນາທີ ໜ້າຈະເບິດເລີຍກໍໄມ້ບົງຕົວນີ້. ເຮົາຊິຕັດໃຫ້ເບິດເລີຍກໍໄມ້ບົງຕົວນີ້. ຕອນນີ້ກໍຊິກິນນ້ຳກ່ອນ. ຝົນກະກຳລັງຊິຕົກເລີຍນະຊ່ວງນີ້. ຜ້າກໍຂົດເບິດນີ້ ລະຫວ່າງນີ້ເລີຍຂົດນະ. ຝົນຊິຕົກທຸກຄົນເອີຍ. ຫຼົບຝົນກ່ອນ. ຍັງເຫຼືອເທົ່ານັ້ນແຫຼະ ຍັງເຫຼືອໜ້ອຍດຽວນະ. ຝົນມາພໍດີກໍເລີຍພັກກ່ອນ. ທຸກຄົນເອີຍນະ ມື້ນີ້ກໍຖືວ່າສອງເທື່ອຝົນຕົກເລີຍ. ເຮົາກໍມາພັກຢູ່ນີ້ ຖ້າວ່າຝົນຕົກ ຖ້າວ່າຝົນບໍ່ໄດ້ຕົກ ຝົນເອື້ອນຈັກໜ້ອຍກໍຊິລົງໄປຕັດໄມ້ບົງຕົວນັ້ນອີກ. ມື້ອື່ນບາງທີກະຊິເລີ່ມໄຖນາ ແລະກະຫວ່ານກ້າໄປພ້ອມ ເຮັດຮົ້ວໄປພ້ອມ ໜ້າຈະແມ່ນມື້ອື່ນແຫຼະ. ມື້ອື່ນໜ້າຈະຊົນລະບົນເລີຍ. ມື້ອື່ນໜ້າຈະແມ່ນສອງສາມວຽກ. ເຮົາຈະໄດ້ຫວ່ານກ່ອນສີ່ກະສອບນະ ສີ່ສອບຫຼືສີ່ກະເປົານີ້ແຫຼະ ເພາະວ່າເຮົາຈະເຮັດເບິດແຖວນີ້ ດຳເບິດແຖວນີ້ ແລ້ວເຮົາສັງເກດວ່າຍັງບໍ່ພໍ ເຮົາຕ້ອງໄດ້ຫວ່ານຕື່ມອີກນະ. ແຕ່ລະປີກໍແບບນີ້ແຫຼະ ບ່າວເຄເຮັດນາທຸກຄົນ. ເອົາ ນີ້ແຫຼະ ພໍຮອດຊ່ວງລະດູເຮັດໄຮ່ເຮັດນາກໍຢ່າງທີ່ເຫັນນີ້ແຫຼະ ບໍ່ຄ່ອຍໄດ້ມີເວລາໄປທ່ຽວອີ່ຫຍັງ. ນີ້ ຝົນຕົກໜ້ອຍດຽວ ໜ້າຈະເປັນນ້ຳໂລດ ຕາໂຕນີ້ ເພາະວ່າເຂົາເຈົ້າໄດ້ເອົາລົງເລິກນະ. ທຸກຄົນເອີຍນະ ຜ່ານໄປເປັນ 1 ຊົ່ວໂມງ ຕອນນີ້ຝົນກໍໜ້າຈະເອື້ອນ ຕອນນີ້ກຳລັງຊິເມືອບ້ານທຸກຄົນເອີຍ. ສະຕາດມໍເຕີໄຊໄວ້ແລ້ວ ຊິເມືອທາງໃດວະ? ໂອ້ ຕ້ອງໄດ້ໂຄ້ງໄປທາງພຸ້ນແຫຼະ. ຕອນນີ້ກະໜ້າຊິເຂົ້າຮອດໝູ່ບ້ານແລ້ວນະ. ອັນນີ້ມັນບໍ່ແມ່ນໝູ່ບ້ານບ່າວເຄດອກ, ໝູ່ບ້ານທີ່ຕິດກັບໝູ່ບ້ານບ່າວເຄ ຫຼືວ່າໝູ່ບ້ານທີ່ມີໄຟຟ້າເນາະ. ເພາະວ່າຈະກັບມາທາງໝູ່ບ້ານເຂົາເຈົ້ານີ້ ກໍຖືວ່າໄປເອົາພາວເວີແບັງໄປສາກໄວ້ແຕ່ເຊົ້ານີ້. ຕອນນີ້ມັນໜ້າຈະເຕັມແລ້ວນະ ພາວເວີແບັງ. ຕອນນີ້ເວລາກໍໜ້າຈະ 16 ໂມງ ກໍຖືວ່າ 4 ໂມງທຸກຄົນເລີຍ. ຕອນນີ້ເມືອທາງໝູ່ບ້ານເຂົາເຈົ້ານີ້ແຫຼະ. ອັນນີ້ນະ ຝົນຕົກສະບາຍໄປຈຸດນີ້. ຖ້າວ່າຍາມຮ້ອນຍາມແດດ ອາດຈະດິນຊາຍມັນຈະອອກ ໂອ້ໂຫ ລຳບາກເລີຍ ມັນຈະຜືດນະ. ຕອນນີ້ກະເຂົ້າໝູ່ບ້ານແລ້ວເດ້. ອາກາດມັນໜ້າຈະຄຶ້ມໆຫຍັງໆນັ້ນແຫຼະ, ຝົນກະຊິຕົກຊິຫຍັງນັ້ນແຫຼະທຸກຄົນເອີຍ. ຊ່ວງນີ້ບາງມື້ແດດ ບາງມື້ຝົນ ບາງມື້ລົມ ອີ່ຫຍັງຄົບຊຸດເລີຍເດ້. ທຸກຄົນເອີຍ ຕອນນີ້ໄດ້ເອົາພາວເວີແບັງລຽບຮ້ອຍແລ້ວ ໃສ່ຢູ່ໃນເບາະລົດມໍເຕີໄຊນີ້ແຫຼະ. ຕອນນີ້ກະກຳລັງຂີ່ມໍເຕີໄຊເມືອ ຊິຮອດໝູ່ບ້ານບ່າວເຄແລ້ວນະ. ຕອນນີ້ຊິເຂົ້າໝູ່ບ້ານແລ້ວ. ນີ້ແຫຼະ ຖ້າວ່າຍາມຝົນກະມີນ້ຳອັ່ງນ້ຳຫຍັງ ມັນຈະເຮັດໃຫ້ມື່ນໃຫ້ຫຍັງ ການໄປມາຂັບເຄື່ອນມໍເຕີໄຊມັນຈະຍາກນະ. ຖ້າວ່າຂັບໄວມັນຈະຜະຫຼາດອີ່ຫຍັງແຫຼະ.